ໂພນໂຕນີ້ນະໃຫ້ລົງພຸ້ນ. ແມ່ນໆ ທີ່ ປັບໃຫ້ເຮັດເຮືອນໄດ້ຫັ້ນແຫຼະ ວ່າຊັ້ນຊະ. ປັບໃຫ້ມັນງາມຫັ້ນນະ. ມັນງາມ ເບິ່ງ ເພາະວ່າຊິເຈາະລົກລົງໄປໃຫ້ມັນພຽງກັນຕົວໝ່ອມເລີຍນີ້ ມັນເປັນໜອງແລ້ວນີ້ເນາະ. ບໍ່ໄດ້ດອກ ເພາະວ່າມັນ ເນາະ ພຸ້ນໃຫ້ມັນໄປເລັກນ້ອຍຫັ້ນແຫຼະ. ໃຫ້ມັນແປນຕິ ເພາະວ່າຖ້າເຮົາຊິເອົາດິນພີ້ລົງໄປພຸ້ນກໍບໍ່ໄດ້ເນາະ. ພໍ ເອົາ ບາດນີ້ພີ່ນ້ອງເນາະ ເປີດຄລິບເປີດພາບຕອນເຊົ້າໆ ແຕ່ເຊົ້າເລີຍຕື່ນມານີ້ພີ່ນ້ອງເອີຍເນາະ. ເຊົ້າອີກແລ້ວ ເນາະ ມາເບິ່ງທາງລົດແທັກເຕີ ຄູໂບຕ້າ ດຽວກັນເລີຍເນາະ. ແທັກເຕີຄູໂບຕ້າ ເດີນຕາມ ກໍບໍ່ແມ່ນເດີນຕາມເດ້ເນາະ ນັ່ງຂັບໄປລຸ້ນເນາະ. ຈັ່ງໃດກໍຖາມນຳກັນເນາະ ໃຊ້ເຈົ້າຂອງເພິ່ນນະ ນີ້ບໍ່? ໂດຍໆ ສະບາຍດີອ້າຍ ສະບາຍດີ. ຄືວ່າມາແຕ່ເຊົ້າແຫຼະເນາະ ກັບມື້ອີກບໍ່? ມາແຕ່ເຊົ້າ. ມາຕັ້ງແຕ່ຈັກໂມງນະ? ແຕ່ 6 ໂມງ. ແຕ່ 6 ໂມງ. ອໍ ໂຕ ເຮົາຍັງອັນນ່າ ນອນກອງກົ້ນຂີ້ກະໂຫຼກຢູ່ນັ້ນນະ. ອາດຈະນອນກອງກົ້ນກົ້ນມັນຢູ່. ໂອ້ ເນາະ ກັນສະນັ້ນຢູ່ພີ່ນ້ອງເອີຍ ມື້ເຊົ້ານີ້ເນາະ. ໂອ້ຍ ສະບາຍດີເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ. ມີແຕ່ເທົ່ານີ້ແຫຼະເນາະ ດິນດອນກະ ແຕ່ຫຼັກນີ້ ບໍ່ ພາລາວຍ່າງອັນເລາະເບິ່ງວ່າຊິດັນຊ່ວງໃດຊ່ວງໃດແດ່. ເພາະວ່າພຸ້ນໄດ້ທາງໜ້າ ພຸ້ນໄດ້ອັນໝ່ອງອັນນັ້ນນະ ໄປທາງນັ້ນນະ. ທາງນັ້ນເຈາະ ພຸ້ນໄດ້ເຈາະພຸ້ນເຂົ້າ ເຈາະທາງເຂົ້າຢູ່ພຸ້ນ. ຕານ້ຳ ມັນຕ້ອງເຂົ້າພີ້ແຫຼະ. ຄາລັກນີ້ແຫຼະເນາະ. ແມ່ນ ຄາລັກໄປ. ບອມເນີ້ຍ ຊິປັບແບບໃດ ມັນລະດັບ ແຕ່ນີ້ແຫຼະ ດັນທາງນີ້ລົງເນາະ ລົງພຸ້ນໃຫ້ມັນ ທາງພຸ້ນມັນຕ່ຳເດ້. ເຮົາບໍ່ເຖິງຂັ້ນວ່າໃຫ້ພຽງກັນເນາະ ເນາະ. ຖ້າພຽງກັນນີ້ຊິບໍ່ໄດ້ດອກ ດິນມັນໜ້ອຍ. ທີ່ດິນລາວນີ້ມັນຊິເລິກລົງ ເລິກແລ້ວເບິ່ງນີ້. ແມ່ນ ເພາະວ່າຄຳວ່າຊິໃຫ້ມັນພຽງນະ ມີແຕ່ໄຖລົງປະມານຊ່ຳໃດຊ່ຳໜຶ່ງກໍໄດ້ ໃຫ້ມັນພຽງໜ້ອຍໜຶ່ງຫັ້ນນະ. ຈະໃຫ້ມັນ ມັນແປນແລ້ວກໍ ແມ່ນ ໃຫ້ມັນແປນ. ແມ່ນໆ ແລ້ວກໍດູດປະມານໜ້ອຍໜຶ່ງນະ ມັນພຽງ. ໂດຍ ສ່ວນຫຼາຍຈະດັນລົງໝູ່ ໝູ່ຜູ້ໃດມັນເລິກແດ່ ໂພນໂຕນີ້ນະໃຫ້ລົງພຸ້ນ. ແມ່ນໆ ທີ່ ປັບໃຫ້ເຮັດເຮືອນໄດ້ຫັ້ນແຫຼະ ວ່າຊັ້ນຊະ. ປັບໃຫ້ມັນງາມຫັ້ນນະ. ມັນງາມ ເບິ່ງ ເພາະວ່າຊິເຈາະລົກລົງໄປໃຫ້ມັນພຽງກັນຕົວໝ່ອມເລີຍນີ້ ມັນເປັນໜອງແລ້ວນີ້ເນາະ. ບໍ່ໄດ້ດອກ ເພາະວ່າມັນ ດິນບໍ່ຫຼາຍ. ແມ່ນ ໂພນໂຕນີ້ເອົາໄປພຸ້ນ. ຊິເອົາມຸງເຮັດເຮືອນແລ້ວ ຊິມຸງຊຸມເຈົ້າຢືນນີ້ແຫຼະ ມຸງເຮືອນລາວນີ້ ແລ້ວພຸ້ນກໍຊິໃຫ້ເປັນເລີນເນາະ ຜັກປູກຫຍ້ານະ ຊິປະມານນີ້ແຫຼະ. ແລ້ວກໍແປງທາງເຂົ້າຫັ້ນເນາະ. ເຈາະໝ່ອງຕົ້ນກະບອງເພັດຫັ້ນ. ມີທາງເຂົ້າມາ. ກະອັນອ້າຍ ອັນໄດ້ລົມທາງເຈົ້າຂອງເພິ່ນຢູ່ບໍ່? ໂດຍ ເຈາະໄດ້ຢູ່ບໍ່? ໄດ້ ໄດ້ ໄດ້ເລີຍ ກະມັນກໍຕ້ອງເປັນ ມັນກໍຕ້ອງທ່ຽວທາງນັ້ນ ກະໃຫ້ກະໃຫ້ເຂົາຢູ່ເລີຍແຫຼະ. ມັນກໍທ່ຽວບໍ່ໄດ້ ມັນຕັນ ມັນຕ້ອງເຈາະທາງຢູ່ແລ້ວເນາະ. ໂດຍ ມັນກະເປີດເລີຍແຫຼະ ໃຫ້ບ່ອນໃດກະແນວໄດ້ທາງກະຕ້ອງເຈາະແລ້ວແຫຼະ. ເຮົາກະລົມມື້ເຊົ້ານີ້ ແລ້ວກະໄປສົ່ງອ້າຍນີ້ໄປເບິ່ງດິນດອນ ເຂົາຊິປັບອັນນີ້ກະໄປຖາມລາວວ່າໂອເຄ ບໍ່ເປັນຫຍັງ. ຕົ້ນກ້ວຍຕົ້ນອ້ອຍລາວເດ້ຊັ້ນເນາະ ລາວໃຫ້ ເອົາໂລດ ຊ່ຳຢູ່ບໍ່? ເອົາໂລດ. ຄືບ່ອນໄລ່ເຈາະວ່ານັ້ນແຫຼະ ເພິ່ນບໍ່ໃຫ້ດອກ. ກໍເຮັດໃຫຍ່ເຕີບແລ້ວເນາະ. ກໍ ດັນອອກເນາະ ເບິດໂລດແຫຼະອັນນີ້. ໝ່ອງອັນວ່າກະບອງເພັດລາວນີ້ ຈົ່ງໄວ້ແຕ່ໝ່ອງອັນຕົ້ນ ຕົ້ນອັນວ່າຫຍັງ ແຕ່ວ່າ ຕົ້ນໝາກຫວດ ໄອ້ບໍ່ແມ່ນ ຫວດ ຕົ້ນໝາກຫວດ. ພວກຂີ້ເຫຍື້ອນີ້ເຮົາຊິຍູ້ໄປພຸ້ນ ຍູ້ໄປພຸ້ນ ຢູ່ຂ້າງນັ້ນບໍ່? ອໍ ເປັນຜູ້ຊາຍນີ້ ຢູ່ໃນໜອງບໍ່ໄດ້ແລ້ວ ບໍ່ໄດ້ແລ້ວ ໜອງກັນຫົກ ແລ້ວເຂົາຈະປ່ອຍປາປ່ອຍຫຍັງ ໄປພຸ້ນເນາະ. ໂດຍ ໄປຢູ່ທາງຊຸດນັ້ນກໍໄດ້. ຕ້ອງເບິ່ງຄຸມວົງນະ ຄຸມບອມ ຄຸມລະເບີດຫັ້ນ. ຕອນຢູ່ກໍຖອດຫຼັກອອກກ່ອນກໍໄດ້ ບໍ່ແລ້ວ ຖອດຫຼັກກໍໄດ້. ແລ້ວກໍອັນ ມັນຍັງພັງໃໝ່. ເພິ່ນໂທຖາມຕັ້ງແຕ່ເຊົ້າພຸ້ນເນາະ ເພິ່ນມາແຕ່ເຊົ້າເດ້ ເພິ່ນມາແຕ່ເຊົ້າ ສາຍລົດເຮົານີ້ພີ່ນ້ອງເອີຍ. ເພາະວ່າຊິໄປມື້ວານນີ້ກໍຢູ່ວຽກຢູ່ພູພຸ້ນ ໂທມາ ອໍ ບໍ່ໄດ້ຮັບສາຍ. ຢ້ານເຂົາຈະໄປແລ້ວ. ຕອນນີ້ລົດຢູ່ໃສຊະຕອນ? ຢູ່ເຮືອນ ຄັນວ່າຕົກລົງກໍຊິມາເອົາລົດເລີຍ. ມາຄຸຍລາຄົງລາຄາກັນກ່ອນເນາະ. ຕົກລົງ ມາເບິ່ງແບບເບິ່ງແຜນກ່ອນວ່າຊິເຮັດແບບໃດພີ່ນ້ອງເອີຍ. ຫຼັກໆແລ້ວກໍຢາກອັນໃຫ້ມັນແຖວໆນີ້ແຫຼະພຽງ ເພາະວ່າຊິເອົາເຮືອນເພິ່ນໝ່ອງແຖວນີ້ເນາະ. ເອົາຫົວໂພດນີ້ແຫຼະເນາະ. ແມ່ນ ເອົາ ເວົ້າງ່າຍ ໂຕນີ້ລະກວດມາຊີ້ນະ ກວດຕັດມາຊີ້ນະ. ຊິຍົກເຫຍື່ອໄປພຸ້ນໝົດແຫຼະ. ແຕ່ວ່າໂຕນີ້ອັນບໍ່ຖົມກໍໄດ້ ມີແຕ່ກວດທາງນີ້ມາ ໃຫ້ມັນພຽງນີ້ ພຽງເຄິ່ງໜຶ່ງເນາະ. ທາງພຸ້ນໃຫ້ມັນໄປເລັກນ້ອຍຫັ້ນແຫຼະ. ໃຫ້ມັນແປນຊື່ ເພາະວ່າຖ້າເຮົາຊິເອົາດິນທີ່ລົງໄປພຸ້ນກໍບໍ່ໄດ້ເນາະ. ພໍດິນບໍ່ພໍ ມີແຕ່ເຮັດໃຫ້ມັນຕັດນີ້ນະ ຕັດໄປ. ມັນເປັນຮູບຊົງແບບເດີມຊະເນາະ ເພາະວ່າຄັນມັນປັບຫຼາຍກໍຢ້ານວ່າມັນເດີນແລ້ວມັນຊິຕ່ຳໂພດ. ກໍຊິແຖວນີ້ແຫຼະ ນີ້ ດ້ານມັນເປັນຂອບອັນເຮືອນນ້ອງນ້ຳນີ້. ຂີ້ຍົງຂີ້ເຫຍື້ອອອກ ມັນກໍຊິເຫັນຢູ່ດອກເນາະ ໂຄງສ້າງມັນ. ອັນນີ້ມັນຍັງຮົກ ມີຂີ້ເຫຍື້ອຢູ່ ຍັງເບິ່ງບໍ່ອອກພີ່ນ້ອງ. ຕອນທັນໄດ້ຖາງຍັງເຈັກແລ້ວ ແຮງກະເຕັກ. ໄປຈື່ໄດ້ຢູ່ບໍ່? ຫາຫຼາຍມື້ຫຼາຍວັນເນາະ ຫາລົດ ຫາລົດຍາກຊ່ວງນີ້ ຫາລົດຍາກ. ຄັນບໍ່ແມ່ນຄົນພື້ນທີ່ກໍບໍ່ໄດ້ຊ້ຳດອກ. ຄົນຫຼາຍຢູ່ລົດ ແຕ່ວ່າເພິ່ນເມືອ ລອງເບິ່ງ ບາດນີ້ຊິລາຄົງລາຄານີ້ແຫຼະອ້າຍເອີຍເນາະ. ກະຕ່າງຊ່ອຍກັນເນາະ ຊຸມເຮົາກະງົບບໍ່ຫຼາຍ. ອ້າຍຊິວ່າເທົ່າໃດຊະເນາະນີ້ເນາະ ເລື່ອງລາຄົງລາຄາ. ປັບເນາະ 4 ລ້ານ 5. ໂອ້ ໂຕເນາະ. ມັນກໍເວົ້າມັນບໍ່ໄດ້ມີຫຍັງຫຼາຍປານໃດ. ມີແຕ່ແບບເຮົາເວົ້າເຮົາກໍເບິ່ງນຳກັນ ເຈົ້າກໍເບິ່ງນຳກັນ ແບບວ່າບ່ອນໃດມັນບໍ່ຖືກ ເຈົ້າກໍແນະນຳຕໍ່ອີກ ເຮົາແບບວ່າເຮັດໃຫ້ມັນລະອຽດຫັ້ນແຫຼະ. ເງິນເຮົາບໍ່ຮອດພຸ້ນ ງົບມັນບໍ່ພໍຕິບັດນີ້ອ້າຍ. ມີງົບ ງົບບໍ່ຫຼາຍຊ້ຳເນາະ ເພາະວ່າງົບເຫຼືອຈາກຊື້ດິນເພິ່ນຫັ້ນນະເນາະ. ງົບມັນກໍບໍ່ຫຼາຍ ມີແຕ່ຟັງລູກນ້ອງອີກຊິໃຫ້ເທົ່າໃດກໍຫຼຸດຢູ່ເທົ່າໃດ. ເອົາ ເວົ້າງ່າຍໆ ຕອນ ເວົ້າງ່າຍໆ ເອົາງົບທີ່ວ່າເຈົ້າມີໂລດເນາະ. ໄລ່ແຄ່ 5,000 ຊະເຮົາ ນີ້ຕອນນີ້ເອົາ 5,000 ບາດ ກໍຕົກຢູ່ປະມານ 3 ລ້ານ ຕອນນີ້ ປະມານ 3 ລ້ານໄດ້ອ້າຍເນາະ. ສຸດໆແລ້ວ ມີເງິນບໍ່ເທົ່ານັ້ນເລີຍນະ. ເວົ້າຕົງໆໂລດ ແຕ່ວ່າເຮັດບໍ່ໄດ້ກໍເປັນ 4 ລ້ານເນາະ ໄດ້ບໍ່? ມັນບໍ່ພໍເນາະ ງົບບໍ່ພໍ ເງິນບໍ່ພໍ. ເຮັດໄດ້ກໍມີແຕ່ 3 ລ້ານນະ ເບິດເທົ່ານີ້. ອີ່ຫຼີ ເຖິງບໍ່ໄທນະ. ເພາະວ່າຢາກແປງໃຫ້ນ້ອງເພິ່ນໃຫ້ມັນງົດມັນງາມນຳກັນນີ້ແຫຼະ ວ່າຊັ້ນຊະ. ເຮົາງົບເຮົາເບິດເທົ່ານີ້ເດ້ ຄັນບໍ່ໄດ້ກໍບໍ່ໄດ້ເນາະ. ບໍ່ໄດ້ກໍບໍ່ໄດ້ແລ້ວ ບໍ່ມີເງິນ. ມີເດ້ ເຮົາກໍ ຄັນບໍ່ໄດ້ນີ້ແມ່ນຊິໄປຫາທາງໃໝ່ເນາະ. ມີແຕ່ໃຫ້ລູກນ້ອງຕື່ມອີກປະມານ 3 ລ້ານ 5 ເນາະ ເຮົາກໍຊິຂໍນຳເຈົ້າອີກ. ຊິຫາໃສມາຕື່ມ ມັນຊິຫາໃສລະບາດນີ້ ງົບມີສ່ຳນີ້ເນາະ. ມີແຕ່ສ່ຳນີ້ນະອ້າຍ ມັນກໍບໍ່ໄດ້ປັບຫຼາຍປານໃດນະ ມີແຕ່ດັນຕູເລັກໆນ້ອຍໆນີ້ ມັນກໍໄດ້ແຫຼະເນາະ. ທາງຊ່ອຍນ້ອງເພິ່ນນຳເນາະ. ອໍ ຊ່ອຍກັນ ປັບບໍ່ຫຼາຍຕິເນາະ. ມັນແມ່ນ ມັນກໍບໍ່ໄດ້ຫຼາຍນີ້ ເອົາ ມັນແປນແລ້ວກໍເອົາອອກຫົວໂພນ. ແມ່ນ ຫົວໂພນນີ້ກໍໄຖທາງເຂົ້າມາໃຫ້ສ່ຳນັ້ນແຫຼະເນາະ. ຄັບ ເພາະວ່າບໍ່ໄດ້ຢາກໃຫ້ ຕາມເບິ່ງນີ້ມີແຕ່ໂພນນີ້ ແລ້ວກໍໝ່ອງນັ້ນສູງນີ້ ໄຖລົງໄປຫັ້ນ ແລ້ວກໍໃຫ້ມັນສະອາດສະອ້ານ ແລ້ວກໍພໍ. ປັບບໍ່ຫຼາຍ ປັບບໍ່ໄດ້ຫຼາຍປານໃດນະ ປັບບໍ່ໄດ້ຫຼາຍ ມັນທີ່ມັນໂຍ່ແຕ່ຕໍອີ່ຫຍັງອອກໃຫ້ນ້ອງເພິ່ນນີ້ ແລ້ວກໍແປງທາງເຂົ້າຫັ້ນ ແລ້ວກໍໂພນໂຕນີ້ດັນລົງໄປໝ່ອງນີ້. ຫຼັກໆແລ້ວໃຫ້ແຖວນີ້ພຽງໆແດ່ ເພາະວ່າຊິເຮັດເຮືອນໃຫ້ໝ່ອງນີ້ຫັ້ນນະ. ແຕ່ແຖວນັ້ນກໍຢ່າມັນໃຫ້ເປັນໂຄງເກົ່າ ແຕ່ວ່າເອົາຕໍໄມ້ອອກຊື່ໆ. ແມ່ນ ໂດຍ ເນາະ ຕ່າງຂໍນຳອ້າຍ ອ້າຍຂໍນຳນ້ອງ ເຮົາກໍ ເຮົາກໍຕ່າງຄົນກໍຢາກຊ່ອຍນ້ອງເພິ່ນເນາະ ໃຫ້ເຫັນວ່າ ສ່ຳນັ້ນກໍໄດ້ໄປ ເນາະ. ໂດຍ ໂດຍ. ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ ຂອບໃຈ ຂອບໃຈ ພີ່ນ້ອງເອີຍ. ແລ້ວກໍເຮົາມືເອົາລົດກ່ອນ. ໂດຍ. ຈະນັ້ນກໍມາຮອດດອກ. ໂດຍໆ. ຢູ່ບ້ານໃດອ້າຍນີ້ ຢູ່ບ້ານໃດ? ບ້ານສະມູນ. ບ້ານສະມູນ ບ້ານຫ້ວຍນົວ ບ້ານສະມູນນີ້ບໍ່? ໂດຍ ບ້ານສະມູນ. ລົດຕົວເອງບໍ່ ຄືວ່າລົດເປັນເພິ່ນ? ລົດເຮົາເອງ. ຍັງປະກອບ ເຮົາປົດໂຕໄຖມັນອອກແລ້ວ ມື້ຄືນ ມື້ວານນີ້ໄປດຶງໄມ້ຢູ່ພູ. ຕ້ອງເມືອປະກອບກ່ອນເນາະ. ປະກອບແລ້ວກໍມາ. ໂດຍໆ. ບໍ່ເຫິງປານໃດບໍ່? ບໍ່ເຫິງດອກ. ພໍດີແລ້ວ ເຮົາກໍໄປຫາກິນເຂົ້າກິນນ້ຳພໍດີແຫຼະເນາະ. ພໍດີປະມານຕອນນີ້ 7 ໂມງ ປະມານ 8 ໂມງ 9 ໂມງໜ້າຊິໄດ້ດຳເນີນການເນາະ. ປະມານ 8 ໂມງ 8 ໂມງ. 8 ໂມງນີ້ບໍ່ທັນດອກ. ເຄິ່ງພຸ້ນແຫຼະ. ຕີໄປ 9 ເນາະ. 9 ໂມງຊະ. ຊິໄດ້ປະສານທາງອື່ນກ່ອນ ຊິໄປທາງອື່ນກ່ອນ ພໍດີນັດກັນ 9 ໂມງຊະ. 9 ໂມງເນາະ. ໂດຍ 9 ໂມງ. ພໍກັນ ເພາະວ່າຊິຫາກິນເຂົ້າ. ກິນເຂົ້າແດ່ ແລ້ວກໍຊິໄປຈ່າຍຄ່າຊ່າງໃຫ້ນ້ອງສອນແດ່. ເຮົາມາແລ້ວກໍຖ້າພວກນ້ອງກ່ອນເຮັດບໍ່ ຫຼືວ່າ ໂດຍໆ ເຮັດກ່ອນເລີຍບໍ່? ກະ ໂອ້ຍ ມາຢູ່ແລ້ວ ເຮົາກໍຊິໄດ້ຖ້າຢູ່ນີ້ແຫຼະ ຖ້າມາແລ້ວກໍ 9 ໂມງເນາະ. ແມ່ນ 9 ໂມງ ກໍໃສ່ເລີຍ ນັດກັນແລ້ວກໍພໍ້ກັນຢູ່ນີ້ເນາະ. ມີແຕ່ໃຫ້ພໍ່ນ້ອງໄມ້ເພິ່ນກໍຖາມທາງເຈົ້າຂອງທີ່ອີກເນາະ. ໂດຍ. ວ່າມັນຕຳກ້ວຍກົກອ້ອຍລາວຈັ່ງໃດ ລາວ ບໍ່ແລ້ວ ຖ້າເພິ່ນວ່າເຂົາມອບສິດແລ້ວ ແຕ່ວ່າ ເພິ່ນຂໍແລ້ວກໍແລ້ວ ເພິ່ນຂໍແລ້ວກໍລາວໃຫ້ແລ້ວກໍ ອັນນັ້ນບ່ອນມັກອຶ ນ້ອງງານມັນໄດ້ຊິເປັນ ພາໄປຍ່າງເບິ່ງກ່ອນ ມັນຊິເປັນຕາໄດ້ ມັນມີຕໍໄມ້ໃຫຍ່ຂວາງໜ້າຂວາງຫຍັງຢູ່ໄດ໋ຫັ້ນ. ແຕ່ວ່າມື້ຕະກີ້ມັນບໍ່ມີ ບໍ່ມີແຕ່ຕໍ ມັນລະວັງເດ້ເນາະ. ຈະນອນໄປຖືຂອງດີພຸ້ນເນາະ. ໂອ້ ເອົາມື້ນັ້ນເລີຍເນາະ. ໄຖຕົ້ນນີ້ແມ່ນອອກບໍ່ນີ້? ເພິ່ນໃຫ້ເອົາອອກຢູ່ບໍ່? ບໍ່ ຖາມເພິ່ນນຳເດີ ເອົາອອກຕິ. ເອົາອອກແຕ່ກົກມັນໜ້ອຍ. ແມ່ນໆ ຕ້ອງ ທາງເຂົ້າພຸ້ນເລີຍ. ເອົາແຕ່ກົກມັນໜ້ອຍ ແຕ່ວ່າມັນກໍເປັນຫຼຸມໆນີ້. ຢ່າມັນນະ ມີແຕ່ຫຼັກໆ ກໍໃຫ້ເຈົ້າ ໂທຂອງມື້ວານ. ໂທບອກແລ້ວເນາະ. ເອົາໄປເອົາອີກ. ທາງທ່ຽວໄດ້ນະ. ບໍ່ໄມ້ສັ່ງໃຫ້ເອົາ. ແລ້ວມີແຕ່ແປງທາງເຂົ້ານີ້ຊື່. ມັນ ກໍຕັນລົງຂ້າງພຸ້ນເນາະ. ຢູ່ ນີ້ສວນນ້ອງນ້ຳເພິ່ນນີ້ກໍບໍ່ໄດ້ເຮັດແລ້ວ ຕ້ອງລາວ ນີ້ ເພາະເຮົາດັນໄປຊ່ວງນີ້ນະ ດັນໄປຊ່ວງໝ່ອງ ຂໍ ມີແຕ່ບ່ອນ ເທົ່ານີ້ ນີ້ເນາະ ປຶບ ເທົ່ານີ້ນະ ມານີ້ ພໍດີເລີຍ ປຶບ ເຂົ້ານີ້ເລີຍ. ດອກກ້ວຍກໍບໍ່ອອກກໍໄດ້ ຕຳໄປນີ້. ມີແຕ່ວ່າຊ່ວງນີ້ນະດັນອອກເບິດນີ້ເນາະ ມີແຕ່ບ່ວງ ໄຖອອກເລີຍ ມັນແປນ ມັນຫົກໂພດ. ມີແຕ່ ຖ້າຕົ້ນອັນນີ້ນີ້ບໍ່ໄດ້ເຮັດເນາະ ມີແຕ່ເຮັດຄາທີ່ລົງພຸ້ນ. ນີ້ມີແຕ່ເຈາະເຂົ້ານີ້ ກະເຮັດ ກະເຮັດແລ້ວນະ ເພິ່ນວ່າສຸດແລ້ວ ບໍ່ໄດ້ກະຖືກທາງກະເຮັດໂລດ ເຈົ້າຂອງດິນວ່າ. ເລື່ອງກ້ວຍເລື່ອງຫຍັງກະ ປູກເອົາໃໝ່ເນາະ ແຕ່ວ່າເຂົາໃຫ້ນະ ບໍ່ແມ່ນເລື່ອງກ້ວຍກະເຂົາປູກຢູ່ແລ້ວ ແຕ່ວ່າເຂົາໃຫ້ ບ່ອນນີ້ໄດ້ເຈາະກະເຈາະບ່ອນນີ້ແຫຼະເນາະ. ແມ່ນໆ ເໝາະຢູ່ ແລ້ວກະດັນໃຫ້ມັນກວ້າງໂລດນັ້ນ. ໂດຍ ໃຫ້ມັນດັນໝົດ ເພາະພວກອັນນີ້ນະມັນເປັນໜາມ ໜາມ ອັນຕະລາຍຄືກັນ ມັນກໍບໍ່ໄດ້ມີປະໂຫຍດຫຍັງດອກ ເພິ່ນປູກຮົ້ວເພິ່ນຊື່ ເນາະ. ໂຕແລກໂຕນີ້ເຮັດທາງບ່ອນນີ້ກໍໄດ້ເດີ. ໂອເຄ ອັນນັ້ນກໍຖືກນ້ຳບາດານ ນ້ຳບາດານເພິ່ນເນາະ. ໂດຍ ນ້ຳບາດານ ອັນຕໍ່ ສ່ວນລວມບ້ານນີ້ແຫຼະ ນ້ຳບາດານ. ພໍດີມາແລ້ວ ເທື່ອໜ້າມາແລ້ວແລ່ນເຂົ້າມາແຕ່ພຸ້ນເລີຍເນາະ. ໂດຍ ເອົາໄປເລີຍ. ແລ້ວທໍ່ນ້ຳປະປານີ້ເພິ່ນຝັງມາງໃດ? ຈັກໂມງໃດກໍໄດ້ເດືອນແຫຼະ ມັນແຫຼະ ທໍ່ເນຍ ຕໍ່ເນຍ ເອົາແຫຼະ ແຫຼະຟັງ ເຮົາເບິ່ງທໍ່ເພິ່ນນຳເດີ. ທໍ່ນ້ຳປະປາ ທໍ່ເຕະ ເດີມາໃຫ້ ປະມານ 2 ຄືບເນາະ ເພິ່ນຝັງລົງ. ອໍ ຍັງຖືກນ້ຳແລ້ວແຫຼະຊັ້ນ. ທໍ່ນ້ຳປະປາ ທໍ່ນ້ຳປະປາບໍ່? ມັນມີທໍ່ນ້ຳປະປາ ທໍ່ນ້ຳປະປານີ້ເດ້ ນ້ຳ ອໍ ດຸດເບແກກທີ່ຊ່າງກັນດີ ໄປເປົ່າ ແກະໄລ່ດຸດຕະກີ້ກັນກໍແບລຢູ່ ມັນກໍໄລ່ເຕັນນະແກ ເຈົ້າ ມາເຕັນນະແກ ເລິກເຕີບຢູ່ບໍ່? ບໍ່ໄດ້ເລິກ ຊັ້ນນີ້ບໍ່ ຊັ້ນນີ້ແຫຼະ ມັນ ປະມານຄືບໜຶ່ງສອງຄືບນະ ໃຫ້ເຂົາດຸດຕົວນີ້ ປະມານ 10 ເຊັນເນາະ 10 ເຊັນ ດຽວເຮົາມ້າງຕົວນັ້ນອອກແລ້ວ ເຮົາກໍຂຸດລົງອີກທໍ່ເນາະ ມັນເຫັນທໍ່ແລ້ວ ເຮົາກໍເອົາລົງອີກ ອັນນີ້ ພຸ້ນ ພຸ້ນນັ້ນນະ ພຸ້ນ ຕົ້ນຜູ້ນ້ອຍນີ້ກໍເອົາອອກ ອອກ ຕົ້ນຜູ້ ມັນຕົ້ນຜູ້ຢູ່ ມັນບໍ່ໄດ້ກິນໝາກເນາະ ນະໄປແບບແລ້ວນະ ອັນລາກໄປປູນຫຼາຍລະ ຫຼາຍຕະຫຼາດລະ ຄືຕະຫຼາດ ເດີ ນີ້ນັ້ນນະ ຫຼາຍຕະຫຼາດ ໄດ້ຍິນຊ່ອງເນາະ ລະຍິນຊ່ອງ ອັນຍິນຊ່ອງ ບໍ່ດັງໆ ບໍ່ ໃນສອງຕົ້ນນ້ອຍໆນີ້ອອກໄດ້ ພໍດີເນາະ ເດີນປູນກິນເລີຍໄປ ທອງຢອງມາ ທຳໄປເລີຍ ຂອງປີກະລາ ຂອງປີກະລາ ເອົາໄປນີ້ ນັ້ນລະ ຈອດແລ້ວໝ່ອງກາງ ປີກະລາເຈົ້າ ແຕ່ອັນນີ້ຈູເຕັມສະຫວ່າງ ແຕ່ພວກຢູ່ເປຍເຣຍເລີຍ ເປຍຈູໂລ ແຕ່ພວກຢູ່ເບຍເຈົ້າ ເປັນມີຕາມເຈົ້າ ຕາມບໍ່ຄືຈະເປົາ ເປົາຫຸງໃຫ້ເລີຍ ໄດ້ຢູ່ ຟັງເພິ່ນອອກກໍຟັງເອົາເດີພີ່ນ້ອງເດີເນາະ ທາງພວກເຮົານີ້ຟັງບໍ່ອອກເດ້ ຊິຢູ່ ຊິຢູ່ເນາະ ແຕ່ຄົນ ແຕ່ພີ່ນ້ອງຝັ່ງໄທເພິ່ນຟັງໄດ້ເພິ່ນເນາະ ໄທ ບຸລີຣຳເນາະ ຂະເໝນ ເຮັດອີ່ຫຍັງກໍໄດ້ ບໍ່ໃຫ້ມັນຜິດກັນຫັ້ນແຫຼະເນາະ ບໍ່ໃຫ້ມັນເວົ້າມັນວ່າກັນໄດ້ ປະມານນັ້ນກໍຊິເວັ້ນເອົາມື້ນີ້ກໍໄດ້ ເພາະວ່າບໍ່ຢາກ ໄປຊື້ເພິ່ນເລີຍ ດຸດອອກ ຕົວລຸ່ມຫັ້ນບໍ່ໄດ້ດຸດ ເພິ່ນວ່າບໍ່ໄດ້ດຸດ ອອກຕົວນີ້ ເອົາຕົວໃຫຍ່ເລີຍ ຊື່ເລີຍສະບາຍ ເຂົ້າໄປນີ້ເນາະ ແຫະຕົ້ນໝາກຫວດນີ້ເຂົ້າໄປນີ້ເນາະ ໂອເຄ ຖືກົກບວບແລ້ວໄດ໋ເນາະ ບໍ່ໄດ້ດັນເດ້ເນາະ ບໍ່ໄດ້ດັນ ແຕ່ວ່າມັນຈິງ ໃຫ້ມັນງາມດີ ມັນກໍຕ້ອງໄດ້ຖືກເບິດແຫຼະ ໂຕຕົ້ນອັນນັ້ນມັນກໍຕ້ອງໄດ້ເອົາອອກ ຈັ່ງງາມເບິດເນາະ ແນມເຂົ້າມາມັນຈັ່ງເຫັນເບິດ ມັນຈັ່ງແນມລົງໄປມັນຈັ່ງເຫັນເດ້ ເອົາເຈາະເຂົ້າຊື່ໆກໍມັນກໍມືດຄືເກົ່າ ມີແຕ່ຮູຕິ ເອົາ ໂອເຄ ເດີ 9 ໂມງເນາະ 9 ໂມງໜ້າເນາະ ໂດຍ ຂອບໃຈຫຼາຍໆ ເດີ ຂອບໃຈຫຼາຍ ຊ່ອຍໆກັນເນາະ ມາລູກຫຼານນຳ ບ່ອນຫຼານ ຫຼານ ຫຼານ ມີແຕ່ແນວນັ້ນແຫຼະ ອ້າຍ ທາງອ້າຍກະມາເບິ່ງມາຫຍັງນຳເພິ່ນນີ້ແຫຼະເນາະ ໝ່ອງໃດຄວນເອົາອອກ ໝ່ອງໃດມັນບໍ່ງົດບໍ່ງາມກະບອກເພິ່ນເດີອ້າຍເດີ ເອົາງ່າຍ ເຈົ້າເວົ້າພາສາດຽວກັນມັນຊິງ່າຍ ໂດຍເນາະ ຊິບອກກັນເຮົາກໍຢູ່ແຫຼະ ເຮົາກໍຢູ່ຄືກັນ ຢູ່ແຫຼະ ມື້ນີ້ກໍໄດ້ອົກໄດ້ໃຈແລ້ວ ໄດ້ປັບໄດ້ເທດິນ ເທລົງມາເຮົາກໍດີໃຈນຳເພິ່ນ ຄືນ້ອງມານ້ອງທ້າຍໄປຫາໜໍ່ໄມ້ແລ້ວ ຫາໜໍ່ໄມ້ມາ ເພິ່ນໄປຫາໜໍ່ໄມ້ມາຝາກ ມາຝາກ ເພິ່ນວ່າຕັ້ງໃຈແຕ່ວານນີ້ ເພິ່ນວ່າຊິຫາໜໍ່ໄມ້ມາຝາກເດີ ເພິ່ນວ່າ ພີ່ນ້ອງເນາະ ແມ່ນ ມີແຕ່ເຈົ້າກໍຮູ້ຈັກກັບເພິ່ນດີຢູ່ບໍ່? ໂດຍ ໂດຍ ເວົ້າກັນງ່າຍຢູ່ຊັ້ນເນາະ ຄັນໝ່ອງໃດມັນບໍ່ງາມ ໝ່ອງໃດກໍບອກລາວ ໂດຍ ຊຸມເຮົາບອກກໍຢ້ານວ່າເພິ່ນ ແລ້ວແຕ່ເຮົາບອກແລ້ວ ບອກວ່າປັບທີ່ຫັ້ນນະ ແບບໃຫ້ມັນດີ ແຕ່ເພິ່ນກໍມີນ້ຳໃຈດອກ ແມ່ນໆ ບາງຄົນກໍຄືຊິມີນ້ຳໃຈຢູ່ ພີ່ນ້ອງເອີຍເນາະ ພໍດີເບິດເລີຍເນາະ ນຳມາບຸນເນາະ ເບິດເລີຍ ບໍ່ມີບັດນີ້ ພໍດີ ຂ້ອຍລະຕົກໃຈວາບໂລດ 4 ລ້ານ 5 ໂຢເນາະ ໂອ້ຍ ຄຳວ່າ 4,000 ໂອເຄຢູ່ ເລື່ອງເງິນບໍ່ໄດ້ມີຮອດພຸ້ນເນາະ ຂະໜາດນຳມາຊຽງກໍຍັງບໍ່ໄດ້ຮອດ ແມ່ນ ເຫຼືອຢູ່ 3 ລ້ານນີ້ຈ້ະ ເຫຼືອ 3 ລ້ານປາຍ 3 ລ້ານ 5 ແຕ່ກໍຊິຊື້ຫຍັງໄດ້ແດ່ແຫຼະ ອັນນັ້ນກໍໄດ້ ມີແຕ່ຕິດຕາມເບິ່ງນຳກັນ ເອົາໄປຂຶ້ນມາໃໝ່ກ່ອນ ພິ່ນຊິຂຶ້ນມາມື້ນີ້ບໍ່? ຄືວ່າມື້ອື່ນ. ມື້ອື່ນ ເຮົາມາບັດເມືອບັດ ເຮົາເມືອມື້ນີ້ ເພິ່ນມາເນາະ. ບໍ່ເປັນຫຍັງ ພີ່ນ້ອງເອີຍເນາະ ທາງຜູ້ໃດເມືອຜູ້ໃດມາກໍເບິ່ງໜ້າທີ່ກັນໄປ. ໃຫ້ນ້ອງນ້ຳໄດ້ຮັບກວນພວກທີມງານວ່າ ໂຕແນ່ນ້ອງນ້ຳເອີຍ ວ່າຂໍໂທດ ຕາມເບີທາງບ່າວຈັນ. ເຊົ້າອີ່ຫຼີພີ່ນ້ອງເອີຍເນາະ ກຳລັງນອນກອງກົ້ນກົ້ນມັນກັນຢູ່. ຕາດຕາດມາຫຍັງເດ້ບາດນີ້ວະ. ເພາະວ່າໂທຫາແຕ່ເຂົາເວົ້າວ່າ ເວົ້າລາຄາກະເວົ້າໃຫ້ນ້ອງນ້ຳໂທອີກເທື່ອໜຶ່ງແຫຼະ. ເຂົາບໍ່ເຊື່ອນະ ຄົນເຮົາກໍ ເຂົາກິນຫຍັງກໍບໍ່ມີ ເຂົາບໍ່ໄດ້ເຊື່ອປານໃດ. ຢ້ານວ່າເຮົາບໍ່ມີເງິນເນາະ. ໂດຍ. ມີເງິນຈ່າຍ ມີເງິນຈ່າຍ ສະນັ້ນແຫຼະ ຫາແບບທີມງານເວົ້າ ເຮົາກໍຄິດເງິນກໍບໍ່ໄດ້ ເວົ້ານັ້ນຊະ. ສະນັ້ນມີແຕ່ແນວນັ້ນແຫຼະ. ໂດຍ. ມີແຕ່ຕຽມພ້າຕຽມມີດມາເພີ່ມເຕີມອີກເດີ. ໂດຍ. ຈັ່ງໃດມັນພໍບັກຕົ້ນໄມ້ຕົ້ນຕອກກະ ແມ່ນ ຕ້ອງເອົາມາຕັດມາຫຍັງກ່ອນແຫຼະ. ມາຕຽມຕົວອ້າຍກໍເດີ ອ້າຍເດີ. ໄປ ແລງອັນເຮົາໄປລຸ້ນຈັກວຽກລ້ານສອງ ຕາຍຄັກປີນີ້. ໄປກົນມັນເກົ່ານັ້ນແຫຼະ ຈ່າຍເຂົາ. ເອົາ ກໍເອົາທີ່ເອົາທາງກ່ອນໄປເນາະ. ໂດຍ ມາກະຕັດນີ້ແລ້ວກະ ແປງຈັກຫ້າງນະ ລ້ານສອງ. ລ້ານສອງ ໃສ່ສູບໃໝ່ ສູບແທ້ເຂົາວ່າ. ພໍດີໂຕກິນເງິນຊື່ໆເນາະ. ກິນເງິນ ເອົາ ເວົ້າງ່າຍ ມາເສຍເງິນຊື່ນັ້ນເນາະ. ເສຍແລ້ວ ກໍເຮົາກໍເອົາແນວ ເຮົານ້ຳໃຈກໍ ໂອ້ຍ ເນາະ. ເອົາຈັກເຂົາມາໃສ່ບາດດຽວ ເພຊ້ຳ ເພຊ້ຳ. ຈັກມັນຊິຕາຍຢູ່ແລ້ວ. ຈັກຊິຕາຍຢູ່ແລ້ວ ແຕ່ວ່າເຮົາ ເຈົ້າໄປຫາຢືມຈັກດີກໍບໍ່ໄດ້ເນາະ. ຈັກດີເພິ່ນບໍ່ໃຫ້ ເພິ່ນສະຫຼາດເດ້ ຕົວໃໝ່ ເຂົາຊື້ສອງມື້ເຂົາບໍ່ໃຫ້. ຕົວໃໝ່ເພິ່ນບໍ່ໃຫ້ ໃຫ້ແຕ່ຕົວເກົ່າ. ພໍຕັດແງ່ງໆໆ ມື້ນັ້ນກໍບໍ່ມາແລ້ວ. ເອົາ ເພິ່ນເມືອສົ່ງ ຕົກໃຈເລີຍຕອນນ້ອງບ່າວບຸນ ບັດມານີ້ ໂອ້ຍ ຢ້ານນອກແລ້ວມື້ນີ້ ບໍ່ລອດແລ້ວ. ມັນ ເຮົາຟັງວ່າເຮົາບໍ່ເຄີຍໄດ້ ແຕ່ວ່າເຮົາຢ້ານເນາະ. ຢ້ານວ່າມີກະປຶກອີກແລ້ວບໍ່ ແຮງຢ້ານມັນແຮງຕາຍ ແຮງຕາຍ ແຮງທຸກແຮງຊ້ຳອັນນີ້. ອັນນີ້ໄດ້ເພິ່ນເວົ້າເນາະ. ຕາຍຄັກ ຂ້ອຍກໍ ຄົນມັນຄົນຫຍັງໃຊ້ໜີ້ ໃຊ້ໜີ້ເຂົາແຫຼະ ໄດ້ເຂົາໄປກົນມັນ ຄະນະທະນາຍເຂົາກໍຮັບຈ້າງເຂົາ ໝົດສາມສີ່ຄົນ ນ້ອງໝາຍນ້ອງພາກັບ ຂ້ອຍກໍໄດ້ຈັບຊ້ຳມື້ນັ້ນ ຮູ້ສຶກຜິດເດ້ຂ້ອຍ. ເຈົ້າບໍ່ຈັບມື້ນະ? ແລ້ວຕັດ ຮຽບຮ້ອຍ ເຈົ້າມີຫຸ້ນສ່ວນໂລດ ຢ່າ. ໂອ້ຍ 2 ບາດໜຶ່ງເນາະ. ໂອເຄ ໂອເຄ ສະບາຍດີ ສະບາຍດີ. ເອົາ ເມືອຕຽມຕົວມາ. 9 ໂມງອີກຊົ່ວໂມງໜຶ່ງ. ເອົາ ໂອເຄ ພີ່ນ້ອງເອີຍເນາະ ກະຕົກຢູ່ລາຄາປັບດິນຕອນນີ້ເນາະ 3 ລ້ານກີບ ພີ່ນ້ອງເອີຍ ກໍຕົກຢູ່ລາວໆປະມານ 5,000 ເນາະ ພີ່ນ້ອງເອີຍ. ເອົາ ດຽວລໍຕິດຕາມກັນ EP ໜ້າ ພີ່ນ້ອງເນາະ. EP ນີ້ກໍມາຮັບມາຊົມເນາະ ການຕໍ່ລາຄາເນາະ ເບິ່ງງານຕົວຈິງເນາະ ກັບເຈົ້າຂອງລົດ ພີ່ນ້ອງເອີຍເນາະ. ສະຫຼຸບແລ້ວ 3 ລ້ານກີບເດີ ພີ່ນ້ອງເດີເນາະ. ເອົາ ດຽວຈະເບິ່ງກັນອີກເທື່ອໜຶ່ງ ຕອນປັບໜ້າດິນຈະເປັນຈັ່ງໃດ ພີ່ນ້ອງເອີຍເນາະ. ດຽວຮັບຊົມກັນຄລິບຕໍ່ໄປ ພີ່ນ້ອງເອີຍເນາະ. ຄລິບນີ້ ຂອບຄຸນ ກະຂອບຄຸນ ຂອບຄຸນຂອບໃຈພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ ທີ່ເຂົ້າມາຮັບຊົມຕັ້ງແຕ່ເຊົ້າໆເລີຍ ພີ່ນ້ອງເອີຍເນາະ. ຍັງບໍ່ໄດ້ກິນເຂົ້າກິນນ້ຳຊ້ຳບາດນີ້ ມີແຕ່ຊິອອກໄປຫາເຂົ້າກິນນ້ຳກ່ອນ ແລ້ວຈັ່ງໄປເບິ່ງທາງເຮືອນນ້ອງສອນຕໍ່ເນາະ. ຊິໄປຊື້ແຜ່ນຫຼັງຄາມາໃຫ້ນ້ອງສອນອີກເນາະ 7 ແມັດ ພີ່ນ້ອງ ຍັງບໍ່ພໍເນາະ ໜຶ່ງແຜ່ນ 7 ແມັດ ເພື່ອຢາກໃຫ້ມັນເຕັມກັບໂຄງຫຼັງຄານະ ຖ້າຕັດອອກມັນກໍບໍ່ງາມ ເຮືອນນ້ອງສອນມັນກໍໄດ້ ພີ່ນ້ອງເອີຍ. ໄປສາລາພີ່ລານ້ອງກ່ອນບາດນີ້ ພີ່ນ້ອງເອີຍ. ຂອບຄຸນ ຂອບຄຸນຂອບໃຈ ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ ຢູ່ດີມີແຮງ ພີ່ນ້ອງເອີຍ.